ວາມລັບເຈົ້າແລ້ວ. ເປີດເຜີຍແນວໃດ? ດຽວຂ້ອຍບໍ່ຮູ້ຈັກລາຍລະອຽດ ແລ້ວຢ້ານລາວເວົ້າມົ້ວ ແລ້ວຂ້ອຍຊິມາຖາມເຈົ້າດຽວນີ້ນະ. ຖາມໄດ້ ເນາະ ບ່າວຈ້ອຍ. ຖາມໂລດ. ນ້ອງລອຍເວົ້າວ່າເຈົ້ານະຫຼົງມຸ້ງດຽວນີ້ນະ. ຫຼົງມຸ້ງແນວໃດ? ຫຼົງມຸ້ງຫາເຂົ້າມຸ້ງປ້າວ່າ ເມົາບໍ່ ຫຼືວ່າໃດ? ບໍ່ ບໍ່ແມ່ນ. ເອົາ ເລົ່າເລີຍຊັ້ນນະ. ອັນນ່າ ຂ້ອຍໄປນອນເຮືອນອັນປ້າ ຂ້ອຍນອນຄັນໄດນີ້ ຄັນໄດ ບໍ່ແມ່ນອັນນັ້ນ ຂ້ອຍຂຶ້ນນອນ ບໍ່ແມ່ນນອນນຳປ້າ ບໍ່ແມ່ນ. ສະແດງວ່ານ້ອງລອຍນີ້ເວົ້າໄປ ເລົ່າໄປຊົມຊົ່ວ ທົ່ວທີບທົ່ວແດນ. ແມ່ນ. ຄວາມຈິງແລ້ວນະ ເຈົ້ານະບໍ່ໄດ້ຫຼົງມຸ້ງບໍ່? ບໍ່. ຄືວ່ານ້ອງລອຍເວົ້າວ່າປ້ານະມານອນຢູ່ເຮືອນນຳລາວ. ບໍ່. ແລ້ວລະຜົວລາວລະເມົາມາແຕ່ເຮືອນດີ ເຮືອນຜີຕາຍມາລະເຂົ້າມຸ້ງ ລະເຂົ້າຫຼົງເຂົ້າມຸ້ງປ້າ. ບໍ່ ບໍ່ແມ່ນ ບໍ່ແມ່ນ. ບໍ່ແມ່ນອັນນັ້ນ. ບໍ່. ເລື່ອງລາວມັນເປັນແບບໃດ? ຈະເອົາໃຫ້ມັນຊັດເຈນເລີຍ ແຕ່ເລີ່ມຕົ້ນເລີຍ. ແຕ່ເລີ່ມຕົ້ນຫັ້ນ ເຮົາໄປເຮືອນຄັນດີ ແລ້ວກໍບໍ່ມີບ່ອນນອນໃນເຮືອນຫັ້ນ ແລ້ວກໍເຮົາໄປນອນເຮືອນນັ້ນ ເຮືອນພໍ່ເຖົ້າ ແນວນັ້ນນະ. ເຮົານອນເຮືອນພໍ່ເຖົ້າ ແລ້ວລາວກໍນອນຢູ່ພຸ້ນ ຂ້ອຍກໍນອນຢູ່ອັນຄັນໄດບ່ອນຂຶ້ນຫັ້ນ ຂ້ອຍນອນໃນຕຽງຫັ້ນ ບ່າວລາວເອົາໄວ້ຫັ້ນ. ໂດຍ. ແລ້ວຂ້ອຍວ່າ ນາຍໃຊ້ຜ້າຫົ່ມເດ້ ບໍ່ແມ່ນຂ້ອຍຫຼົງ ບໍ່ແມ່ນ ຂ້ອຍວ່າ ນາຍໃຊ້ຜ້າຫົ່ມເດ້ ເອົາຜ້າຫົ່ມໃຫ້ຂ້ອຍຫາຜືນໜຶ່ງ ຂ້ອຍກໍນອນຫັ້ນ. ເລີຍວ່າ ອັນປ້າຂ້ອຍວ່າ ອັນນອນນຳຂ້ອຍ ບໍ່ແມ່ນນອນນຳເຈົ້າ ຂ້ອຍວ່າ ນອນເຮືອນນຳເຈົ້າ. ນອນເຮືອນນຳ. ລາວເວົ້າແບບ ແນວນັ້ນລະ ໂອ້ຍ ໃຜກໍເຫັນ ເລີຍລະ ເວົ້າວ່າອ້າຍເກິ່ງໄປນອນນຳລາວ ລາວເວົ້າແບບນັ້ນ. ຂ້ອຍກໍນອນນຳເຮືອນຫັ້ນ. ນອນນຳເຮືອນ ເຂົ້າໃຈຜິດ. ແມ່ນ ຂ້ອຍກໍນອນໃນຄັນໄດຫັ້ນ. ບໍ່ແມ່ນວ່າຫຼົງມຸ້ງຫຼົງຫຍັງເນາະ. ບໍ່ ແບບເອົາຕາຍເປັນຫຍັງກໍໄດ້ ເອົາສາບານກັນໂລດ. ເວົ້າແນວນັ້ນ ສາບານໃຫ້ພະພາພາຫົວຂ້ອຍເລີຍ. ສະແດງວ່ານ້ອງລອຍນີ້ກໍບໍ່ເຂົ້າໃຈຄືກັນ ເຂົ້າໃຈວ່າອ້າຍເກິ່ງນະໄປນອນນຳປ້າ ແລ້ວແມ່ນນອນນຳເຮືອນປ້າຫັ້ນ. ແມ່ນ. ບໍ່ແມ່ນເນາະ ມາຫຼົງມຸ້ງຢູ່ພີ້ນະ. ບໍ່. ໂອ້ຍ ເວົ້າໄປທົ່ວທີບແລ້ວ ເວົ້າໄປທົ່ວເນາະ ເວົ້າເລີຍ. ລາວນະໄປນອນນຳເຮືອນນຳປ້າອັນດຽວ ແຕ່ວ່າບໍ່ແມ່ນນອນນຳປ້າ. ບໍ່ ຂ້ອຍນອນໃນຕຽງ ບໍ່ວ່າລາວຫັ້ນເດ້. ເຂົ້າໃຈ. ແຕ່ປ້າຈະບອກວ່າຊັ້ນນະ ວ່າໄປນອນນຳລາວ ວ່າ ແມ່ນ. ກໍແມ່ນຢູ່ ນອນເຮືອນນຳລາວ. ນອນເຮືອນນຳລາວ ແຕ່ວ່າຂ້ອຍນອນໃນຕຽງຫັ້ນ. ຂ້ອຍບໍ່ຢາກຂຶ້ນນອນໃນເທິງຫັ້ນ ຂ້ອຍເປັນເກີຍຫັ້ນ. ເຈົ້າບໍ່ໄດ້ຂຶ້ນເທິງນະ ຮູ້ຈັກຢູ່ແລ້ວວ່າປ້ານະບໍ່ມີຜົວເນາະ. ແມ່ນ. ຢ້ານຊາວບ້ານມອງບໍ່ດີຢູ່ແລ້ວ ຄັນຂຶ້ນນອນຫັ້ນນະ. ຜົວເຈົ້ານະ ບໍ່ ແທ້ຈິງແລ້ວນອນຫຼືບໍ່ນອນນຳປ້ານະ? ຈັກແລ້ວ ມັນເວົ້າແລ້ວນອນຢູ່ຫັ້ນ ນອນເພິ່ນໄລ່ຂຶ້ນຫັ້ນ. ໃຫ້ເສຍງົວໂຕໜຶ່ງ. ແມ່ນ. ເປັນຈັ່ງໃດ? ຂ້ອຍຍັງບໍ່ເຂົ້າໃຈປານໃດເດ້. ເອື້ອຍເຈົ້າລະບອກໃຫ້ອັນເຈົ້ານະເສຍງົວໃຫ້ລາວບໍ່? ໂດຍ. ເວົ້າງ່າຍໆວ່າມື້ອ້າຍເກິ່ງໄປນອນຢູ່ພຸ້ນ ໄປນອນຢູ່ຫັ້ນ ບໍ່ໄດ້ນອນນຳກັນ. ນອນຢູ່ທາງຫົວຄັນໄດ. ແມ່ນ. ຢູ່ບ້ານນະ ເອີ ນອນຢູ່ໄດ້ ລາວກໍເວົ້າໃຫ້ເຮົາຟັງຢູ່ເນາະ ບໍ່ເຈີເນາະ. ແມ່ນ. ມາໝົດ ມື້ກິນໝາກ ເລີຍລູກຄອຍເຮັດ ໝົກໜໍ່ໄມ້ນີ້ແຫຼະ ອັນນັ້ນກໍ ໄປ ເວົ້າລິ ເວົ້າເປັນຕາຕົກໃຈແທ້ ຈົນຊິກິນງົວກິນຫຍັງກັນເນາະ. ຄັນມັນບໍ່ແມ່ນອີ່ຫຼີນະ ບໍ່ຕ້ອງກິນງົວນະ. ຂ້ອຍເວົ້າ ບ່າວລາວຊິຖາມມື້ນີ້ ບ່າວລາວຊິຖາມ. ໂດຍ ຂ້ອຍຢູ່ເຮືອນເດີ ຂ້ອຍເວົ້າ ຢູ່ເຮືອນເດີ. ບໍ່ ບ່າວລາວນະບອກສັ່ງ ບ່າວລາວສັ່ງໃຫ້ຊຸມເຈົ້າຢູ່ເຮືອນເບິດ. ແມ່ນ. ບໍ່ໃຫ້ໄປທາງໃດ. ໂດຍ. ສະແດງວ່າອ້າຍເກິ່ງນີ້ລາວຕ້ອງຢູ່ເຮືອນມື້ນີ້. ຢູ່ເຮືອນ ບໍ່ໄດ້ໄປໃສ. ບໍ່ຍອມໃຫ້ໄປໃສ. ແມ່ນ. ສະແດງວ່າລາວເຫັນລົດເຮົາມານີ້ ຊິກິນງົວ ລາວບໍ່ຈື່. ລາວບໍ່ຈື່ລົດ. ຄັນແມ່ນລົດບ່າວລາວນີ້ລາວມາແລ້ວເນາະ. ແມ່ນ. ມັນເລື່ອງຈິງຢູ່ບໍ່ ຢາກຈະກິນງົວກັນ? ຖາມນ້ອງລອຍ ບໍ່ ນ້ອງລອຍ. ເພາະວ່າລາງເທື່ອນັ້ນ ອັນນີ້ບໍ່ແມ່ນວ່າເຮົາສ້າງຄອນເທັນໄດ໋ພີ່ນ້ອງ ລາງເທື່ອກໍຄືເຂົານ້ອງລອຍນີ້ ລາວເວົ້າເອງລາວ. ລາວຄົນເວົ້າແບບນີ້ເນາະ. ແມ່ນ ເວົ້າແບບບໍ່ໄດ້ວ່າ ເວົ້າເອງເລີຍນະ ຂ້ອຍວ່າ. ເວົ້າແບບຈິງໆ ແບບບໍ່ມີຫຍັງປິດບັງ ແລ້ວກໍຄືທາງອັນພອນວິໄລກໍບໍ່ມີຫຍັງປິດບັງ. ແມ່ນ. ຖາມຫຍັງກໍເວົ້າແຫຼະ FC ວ່າຊຸມເຮົາມາບອກໃຫ້ເຂົາເຈົ້າເວົ້ານະ ມັນບໍ່ແມ່ນ ພີ່ນ້ອງນ້ອຍເຂົ້າໃຈໃໝ່. ເຈົ້າເວົ້າເອງແລ້ວວ່ານ້ອງລອຍ? ຢ້ານ. ແມ່ນບໍ່? ຄຸ້ມຮ້າຍ ລາວເຈີເຈົ້າຮ້າຍເດ້ ເຮັດຄືຮ້າຍເນາະ ບໍ່ເຮັດຄືຮ້າຍຊັ້ນແລ້ວ ລາວຈັ່ງວ່າບໍ່ຢາກປາກເນາະ. ເຈົ້າເວົ້າເອງແລ້ວວ່າ? ໃຜເວົ້າ? ເອົາ ເຈົ້າເວົ້າກີ້ນີ້ນະແມ່ນບໍ່? ບໍ່ ຢ້ານພວກມານອນ ພອນວິໄລ ຂ້ອຍບໍ່ຮູ້ຕອນນັ້ນ. ລາວບໍ່ຮູ້ ໂຕອັນມື້ຜົວລາວໄປນອນຢູ່ພຸ້ນນະ ລາວບໍ່ຮູ້. ຂ້ອຍບໍ່ຮູ້. າບໍ່ໄດ້ນອນນຳກັນໄດ໋. ນັ້ນມາຈາກນ້ອງລອຍ ຫ່າງເມຍມື້ໜຶ່ງລະຢາກທື່ນ ຫຼືວ່າອັນນັ້ນກໍໄດ້ ຢາກໂພດ ເມົານະ ເວົ້າງ່າຍໆຊະ ມັນເມົາ ມັນເຮັດຊຶບໆ ບໍ່ເຫັນ. ແມ່ນບໍ່? ບໍ່ແມ່ນນອນກັນແລ້ວນອນຄົນລະບ່ອນຄົນລະໝ່ອງລະຫວາ ບໍ່ແມ່ນບໍ່? ເອື້ອຍຂ້ອຍໄປນອນອັນນີ້ຄົນລະບ່ອນ. ເອີ ຄົນລະບ່ອນ ຄົນລະບ່ອນ ບໍ່ເປັນຫຍັງ. ເພິ່ນຊິກິນງົວກັນເຮັດຫຍັງຊັ້ນເນາະ? ເອີ ຄືຊິວ່າຊິກິນງົວ ແຕ່ອ້າຍບໍ່ເຂົ້າໃຈໂຕນີ້ລະ. ກິນບໍ່ໄດ້ໄດ໋. ຂ້ອຍນອນໃນນີ້ ເອື້ອຍຂ້ອຍໄປນອນນີ້ ຂ້ອຍນອນຄົນລະບ່ອນ. ເອີ ນອນຄົນລະຫ້ອງ ເອົາໄດ້ກັນເນາະ. ແມ່ນ ລະອ້າຍເກິ່ງລະລົງມຸ້ງ. ແມ່ນ. ເອົ້າ ນັ້ນເດ້ ມັນເມົາເດ້. ເອີ ເມົາລະລົງມຸ້ງ. ເອົ້າ ອ້າຍເກິ່ງລະເຂົ້າມຸ້ງປ້າບໍ່ນີ້? ແມ່ນ. ເອົ້າ ເອື້ອຍຂ້ອຍຫັ້ນ ເອື້ອຍຂ້ອຍໂອເຄ. ອ້າຍເກິ່ງນີ້ເມົາລະເຮັດໄປໂດຍທີ່ເນາະ ຕ້ອງເອົາອ້າຍເກິ່ງມາຖາມບາດນີ້. ທາງນ້ອງລອຍເລົ່າກ່ອນນີ້. ເອື້ອຍພອນວະໄລຫາຜູກແຂນໃຫ້ຜົວຂ້ອຍ. ເອີ ນັ້ນນະ ນອນທາງນີ້ນະ. ເອີ ຫຼານນ້ອຍໄຫ້ລະ. ເຫິງເຕີບບໍ່ ເພິ່ນລົງເຂົ້າໄປ? ໄຫ້ແລ້ວ ເຫິງເຕີບ. ເອົາແລ້ວ ເພິ່ນພອນວະໄລໄລ່ໜີໄປແລ້ວ. ຢູ່ໃສ ນອນຢູ່ໃສ ລົງມຸ້ງກັນນະ? ເອົາ ນອນນີ້ ແລ້ວເຈົ້າກໍບໍ່ໄດ້ຍິນສຽງ ບໍ່ໄດ້ຮ້ອງເອົາຜົວເອົາຫຍັງບໍ່ ຫຼືວ່າແນວໃດ? ຂ້ອຍນີ້ ເອົ້າ ບໍ່ແລ້ວ ຜົວເຂົ້າມານີ້ເຈົ້າກໍຫຼັບບໍ່ ຫຼືວ່າແນວໃດນະ? ບໍ່ໄດ້ຫຼັບ. ຄັນລົງມຸ້ງນີ້ຕ້ອງຝ່າຍຜູ້ຍິງຕ້ອງຮ້ອງສຽງລາວໄດ໋. ຄືບໍ່ຮ້ອງເອົາຜົວແດ່? ບໍ່ແລ້ວ ບາງເທື່ອອ້າຍເກິ່ງລາວກໍໄປ ລາວກໍຫຼັບເລີຍ ລາວກໍບໍ່ຮູ້ເລື່ອງຫຍັງຫັ້ນນະ. ເອີ ບໍ່ ນ້ອງລອຍນີ້ນະ ໄຂປະຕູແອດເຂົ້າມາ ຮູ້ວ່າຜົວເຈົ້າຂອງເຂົ້າມາ ບໍ່ຮ້ອງເອົາບໍ່ຫັ້ນນະ? ຮ້ອງແລ້ວມັນບໍ່ຟັງ. ນ້ອງເຄີຍລົງມຸ້ງ ຮ້ອງມັນບໍ່ຟັງ. ຮ້ອງຢູ່ບໍ່ຟັງ. ມັນບໍ່ຟັງ. ຂຶ້ນສານແທ້ນີ້. ເມົາ ຂ້ອຍເມົາ ຢ່າໃຫ້ເຈົ້າ. ລາວໄປກິນຢູ່ໃສຈັ່ງເມົາ ຂ້ອຍຢາກຮູ້ເດ້. ເຕຜີພຸ້ນ. ໄປກິນເຮືອນຖິ້ມຜີ. ເຮືອນດີ ເຮືອນດີ ກິນເຮືອນດີ. ອໍ ເຕຜີຄົນຕາຍແລ້ວ. ມາລະລົງມຸ້ງເລີຍ. ລົງມຸ້ງເລີຍ. ເອົາແລ້ວ. ແລ້ວບັດນີ້ປ້ານະກໍນອນຢູ່ນຳກັນ? ນອນນຳກັນ ພອນວະໄລ. ນອນຄົນລະມຸ້ງເດ້ ຄົນລະຫ້ອງ ເວລາສອງຫ້ອງ. ພອນວະໄລ ໂອ້ຍ ເຈົ້າເຮັດອັນນີ້ບໍ່ໄດ້ເດ້ ຜູກໃຫ້ແຂນຊະ. ເຈົ້າ ໄດ້ຜູກແຂນ. ຜູກແຂນ. ໝໍຜູ້ປ້າເປັນຜູ້ຜູກ ຫຼືວ່າໝໍຜູ້ຜົວຊິຜູກດຽວນີ້ນະ? ເນາະ ເອື້ອຍຂ້ອຍຜູກໃຫ້. ເອື້ອຍຜູກໃຫ້ຜົວ. ຂ້ອຍ ແມ່ນ. ແນວໃດ ຜົວເປັນຜູ້ລົງມຸ້ງ ບັດຊິເອື້ອຍເຈົ້າເປັນຜູ້ຜູກວ່າຊັ້ນ. ຂ້ອຍບໍ່ເຂົ້າໃຈເດ້. ຂ້ອຍກໍບໍ່ເຂົ້າໃຈຄືກັນ. ປົກກະຕິກໍຕ້ອງປ້າເອື້ອຍເຈົ້ານະໄໝຜົວເຈົ້າເນາະ. ເຮີ້ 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 ມັນຈັ່ງຊິຖືກ. ແລ້ວປ້າກໍບໍ່ໄດ້ຮ້ອງ ບໍ່ໄດ້ບອກ. ຢ່າງນີ້ຕ້ອງນຳອ້າຍເກິ່ງມາຖາມບ່າວວຽງ. ມັນບໍ່ແລ້ວໄດ໋ນີ້. ລົດຖີບກໍໄດ້ ບ່າວຈ້ອຍກໍບໍ່ໄປລົດຖີບ. ບ່າວຈ້ອຍເປັນນາຍພົນທີ່ດີ. ດຽວໆ ຂ້ອຍຖ່າຍຄລິບນີ້ກ່ອນ. ແຕ່ລາວນະ ບໍ່ໄດ້ ເຖິງຍືມໄດ້ດຽວນີ້ໜຶ່ງທີ່ແລ້ວໄດ້ເບີດ ຖ່າຍປຶບແລ້ວເມືອປັບແລ້ວໄດ້ນະ. ແລ້ວເຈົ້າຈິດປັບແລ້ວເມືອໄດ້ແລ້ວໄດ້. ລາວບໍ່ໄດ້ມາງ່າຍດອກ ລາວໄປຢູ່ພຸ້ນກ່ອນ. ເອົາ ໂອເຄ ຈັ່ງໃດເນາະ ພີ່ນ້ອງເອີຍ ຈັ່ງໃດກໍຝາກຕິດຕາມແລ້ວກໍ ໂອເຄອີກແລ້ວບໍ່ດຽວນີ້. ເພາະວ່າລາວບໍ່ມາງ່າຍເດ້ ຈະມາຖ່າຍກ່ອນ. ເຮັດເອົາ ເຮັດເອົາລະເມືອເຮົາກໍເນາະ. ບໍ່ເຂົ້າໃຈປານໃດ ພໍ່ນ້ອງແຝດກໍໄດ້ ພີ່ນ້ອງເອີຍເນາະ ຄືວ່າລົງມຸ້ງລົງຫຍັງກັນ ໄປລົງມຸ້ງປ້າວ່າຊັ້ນ. ແລ້ວຊິໄໝ. ເອົ້າ ຝາກຕິດຕາມນຳກັນຕອນຕໍ່ໄປເດີພີ່ນ້ອງ ຈະເປັນລາວເປັນຈັ່ງໃດລະ. ຕ້ອງຖາມອັນນັ້ນ ຖາມອ້າຍເກິ່ງ ຂ້ອຍຢາກຖາມອ້າຍເກິ່ງ. ແມ່ນ. ຖາມອ້າຍເກິ່ງວ່າລາວລົງມຸ້ງ. ໄປ ອັນບ່າວຈ້ອຍເຮົາ ໄປ ບ່າວຈ້ອຍ ໄປນຳບ່າວເກິ່ງຢູ່ເຮືອນອັນເກົ່າເຈົ້າເຄີຍຢູ່ນະບໍ່? ໂດຍ ໂດຍ ໂດຍ. ໄປ ຕ້ອງໄປຕາມແບບນີ້. ດຽວເຈົ້າສຳພາດນ້ອງລອຍຖ້າ. ບ່າວຈ້ອຍ ນ້ອງຖົງຈະມາພີ້. ໃຜໃສ່ນ້ຳຖົງໆ ຫັ້ນນະ. ຕ້ອງໄປຕາມບ່າວຈ້ອຍເຮົາສົ່ງ. ລືມປະໃຫ້ນ້ອງລອຍເລີຍ. ບໍ່ ຕິບເຂົ້າຂ້ອຍ ເມຍຂ້ອຍຕຽມເຂົ້າໃຫ້ແລ້ວ ພັດຊິກິນເບິດແລ້ວ ພັດຊິໃຫ້ຂ້ອຍປະເລີຍ ບ່າວຈ້ອຍນະ. ເຈົ້າຕ້ອງຊື້ເຕົາເຊົ້າ ລາວຍັງຊິເວົ້າ ເຈົ້າຊື້ເຕົາຈ້າງ. ເອົາ ພີ່ນ້ອງເອີຍ ຕອນນີ້ກໍຊິໄປຕາມອ້າຍເກິ່ງເນາະ ບ່າວຈ້ອຍ. ປາດເດີ ຫາອ້າຍເກິ່ງບໍ່ເຫັນ ພີ່ນ້ອງເອີຍ. ມັນບໍ່ຮູ້ຄວາມຈິງ ຄັນບໍ່ເຫັນອ້າຍເກິ່ງນະ ຕ້ອງໄປຫາລາວ ເລື່ອງລາວມັນຊິເປັນແນວໃດກໍໄດ້. ໂອ້ຍ ພີ່ນ້ອງເອີຍ ເອົາ ບ່າວຈ້ອຍ ຖືເອົາຊອງເລີຍ ຂ້ອຍຊິປົດລັອກລົດກ່ອນ. ເຈົ້າຂຶ້ນຂ້າງນີ້ເດີ. ຮະ ປົດລະ. ແຕ່ຮ້ອນເດ້ ຂຶ້ນໄປເປີດແອດ່ວນເລີຍ. ພີ່ນ້ອງ ໄປຮອດເຮືອນອ້າຍເກິ່ງຈັ່ງຊິນຳເດີບາດນີ້. ຈຸ້ມ ພີ່ນ້ອງ ໄປນຳອ້າຍເກິ່ງ ບໍ່ຮູ້ວ່າລາວຊິຢູ່ເຮືອນບໍ່. ສຽງນີ້ໄປ ເດີນເຂົ້ານີ້ແຫຼະ ຄ່ອຍເຂົ້າໄດ້ ຢຽບໄມ້ ຢຽບອັນນັ້ນນະ. ຈອດນີ້ແລ້ວ ບໍ່ແລ້ວ ໂຄ້ງໄວ້ ໂຄ້ງໄກ ຢຽບຫຍັງເດີ ໂຄ້ງເລີຍ ຢຽບໝູກໍໄດ້. ເລີຍອ້າຍເກິ່ງຫົວເຫຼືອມໆ ເມືອເຮືອນໄປຈັກໜ່ອຍໄປ ເມືອເຮືອນໄປ ມັນຂຶ້ນລົດເດ້ ເລີຍອ້າຍເກິ່ງຢູ່ນີ້ອີ່ຫຼີພີ່ນ້ອງເອີຍ. ນີ້ເຮືອນເກົ່າລາວ ບ່ອນລາວເຄີຍຢູ່ແຕ່ກີ້ເນາະ ຖ່າຍເຮືອນເກົ່າກັນໄປ ນັ້ນເນາະ ເອີ ສະຕັອບກ່ອນ. ມາຮອດເຮືອນອ້າຍເກິ່ງ ສະບາຍດີ ໄປ ໄປເບິ່ງເຮືອນນີ້ໄປ ໂຕ ມາຫາຢູ່ພຸ້ນບໍ່ເຫັນ ກີ້ນີ້ກໍເລີຍມານຳ. ໂດຍ ໂທ້ ເຮືອນຫຼັງນີ້ເຂົາຢູ່ນາງ ມ້າງບໍ່? ໂດຍ ບໍ່ຈ້ອຍບໍ່ອັດປະຕູໃຫ້ ຊິມ້າງອອກບໍ່? ໂດຍ ຄືບໍ່ຕໍ່ອອກໃຫ້ເອີ ເອີ ຂ້ອຍຊິຕໍ່ອອກ ແລ້ວເຮືອນຫຼັງເກົ່າເຈົ້ານີ້ລະຊິມ້າງຖິ້ມບາດນີ້ເນາະ? ບໍ່ ເຂົາເຮັດເຮືອນຄົວເລີຍ ນ້ອຍມັນດອກແລ້ວກໍບໍ່ມ້າງຖິ້ມບໍ່? ໃສ່ເຂົ້າສອກເຂົ້າຊອງ ເອີ ເຫຼືອໃຊ່ໄໝ? ໂດຍ ວ່າໄປນັ່ງຂຽງພຸ້ນນະ ໄປ ມັນບໍ່ເປັນໄດ້ຢືນນີ້ ຄືວ່າມາແຕ່ເຊົ້າ ເພິ່ນພາລູກກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ ໂອ້ ເຮົາຢາກຖ່າຍເຮືອນເກົ່າເດ້ ເຮົາຖ່າຍປ່ຽນມຸມເດ້ ນີ້ ນີ້ ເຫັນບໍ່ຂຽງເຈົ້ານີ້ ເອີ ເຮົາກໍປ່ຽນມຸມແດ່ ນີ້ ປາດໂທ້ ນ້ອງລອຍ ອັນນັ້ນ ດຽວນີ້ເປີດເຜີຍຄວາມລັບເຈົ້າແລ້ວ ເປີດເຜີຍແນວໃດ? ດຽວຂ້ອຍບໍ່ຮູ້ຈັກລາຍລະອຽດ ລະຢ້ານລາວເວົ້າມົ້ວ ລະຂ້ອຍຊິມາຖາມເຈົ້າດຽວນີ້ນະ ຖາມໄດ້ ເນາະ ບ່າວຈ້ອຍ ຖາມໂລດ ນ້ອງລອຍເວົ້າວ່າເຈົ້ານະຫຼົງມຸ້ງດຽວນີ້ນະ ຫຼົງມຸ້ງແນວໃດ? ຫຼົງມຸ້ງຫາເຂົ້າມຸ້ງປ້າວ່າ ເມົາບໍ່ ຫຼືວ່າໃດ? ບໍ່ ບໍ່ແມ່ນ ເອົາ ເລົ່າເລີຍຊັ້ນນະ ອັນນ່າ ຂ້ອຍໄປນອນເຮືອນອັນປ້າ ຂ້ອຍນອນຄັນໄດນີ້ ຄັນໄດ ບໍ່ແມ່ນອັນນັ້ນ ຂ້ອຍຂຶ້ນນອນ ບໍ່ແມ່ນນອນນຳປ້າ ບໍ່ແມ່ນ ສະແດງວ່ານ້ອງລອຍນີ້ເວົ້າໄປ ເອີ ເລົ່າໄປຊຸມຊົວ ທົ່ວທີບທົ່ວແດນ ແມ່ນ ຄວາມຈິງແລ້ວນະ ເຈົ້ານະບໍ່ໄດ້ຫຼົງມຸ້ງບໍ່? ບໍ່ ຄືວ່ານ້ອງລອຍເວົ້າວ່າປ້ານະມານອນຢູ່ເຮືອນນຳລາວ ບໍ່ ແລ້ວລະຜົວລາວລະເມົາມາແຕ່ເຮືອນດີ ເຮືອນຜີຕາຍມາລະເຂົ້າມຸ້ງ ລະເຂົ້າຫຼົງເຂົ້າມຸ້ງປ້າ ບໍ່ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນອັນນັ້ນ ບໍ່ ເລື່ອງລາວມັນເປັນແບບໃດ ຈະເອົາໃຫ້ມັນຊັດເຈນເລີຍ ແຕ່ເລີ່ມຕົ້ນເລີຍ ແຕ່ເລີ່ມຕົ້ນຫັ້ນ ເຮົາໄປເຮືອນຄັນດີ ແລ້ວກໍບໍ່ມີບ່ອນນອນໃນເຮືອນຫັ້ນ ແລ້ວກໍເຮົາໄປນອນເຮືອນນັ້ນ ເຮືອນພໍ່ເຖົ້າ ແນວນັ້ນນະ ເອີ ນອນເຮືອນພໍ່ເຖົ້າ ແລ້ວລາວກໍນອນຢູ່ພຸ້ນ ຂ້ອຍກໍນອນຢູ່ອັນຄັນໄດບ່ອນຂຶ້ນຫັ້ນ ຂ້ອຍນອນໃນຕຽງຫັ້ນ ບ່າວລາວເອົາໄວ້ຫັ້ນ ໂດຍ ແລ້ວຂ້ອຍວ່າ ນາຍໃຊ້ຜ້າຫົ່ມເດ້ ບໍ່ແມ່ນຂ້ອຍຫຼົງ ບໍ່ແມ່ນ ເຂົາວ່າ ນາຍໃຊ້ຜ້າຫົ່ມເດ້ ເອົາຜ້າຫົ່ມໃຫ້ຂ້ອຍຜືນໜຶ່ງ ຂ້ອຍກໍນອນຫັ້ນ ແລ້ວເລີຍວ່າ ອັນປ້າຂ້ອຍວ່າ ອັນນອນນຳຂ້ອຍ ບໍ່ແມ່ນນອນນຳເຈົ້າ ຂ້ອຍວ່າ ນອນເຮືອນນຳເຈົ້າ ເອີ ນອນເຮືອນນຳ ເອີ ລາວເວົ້າແບບ ເອີ ແນວນັ້ນລະ ໃຜກໍເຫັນ ແລ້ວລະ ວ່າອ້າຍເກິ່ງໄປນອນນຳລາວ ລາວເວົ້າແບບນັ້ນ ຂ້ອຍກໍນອນນຳເຮືອນຫັ້ນ ນອນນຳເຮືອນ ເຂົ້າໃຈ ແມ່ນ ຂ້ອຍກໍນອນໃນຄັນໄດຫັ້ນ ບໍ່ແມ່ນວ່າຫຼົງມຸ້ງຫຼົງຫຍັງເນາະ ບໍ່ ເອົາຕາຍເປັນຫຍັງກໍໄດ້ ເອົາສາບານກັນໂລດ ເວົ້າແນວນັ້ນ ສາບານໃຫ້ພາຫົວຂ້ອຍເລີຍ ສະແດງວ່ານ້ອງລອຍນີ້ກໍບໍ່ເຂົ້າໃຈ ເຂົ້າໃຈວ່າອ້າຍເກິ່ງນະໄປນອນນຳປ້າ ແລ້ວແມ່ນນອນນຳເຮືອນປ້າຫັ້ນ ແມ່ນ ບໍ່ແມ່ນເນາະ ມາຫຼົງມຸ້ງຢູ່ພີ້ນະ ບໍ່ ໂອ້ຍ ເວົ້າໄປທົ່ວທີບ ເວົ້າໄປທົ່ວເນາະ ເວົ້າເລີຍ ລາວນະໄປ ນອນນຳເຮືອນນຳປ້າອັນດຽວ ແຕ່ວ່າບໍ່ແມ່ນນອນນຳປ້າ. ບໍ່ ຂ້ອຍນອນໃນຕຽງຂອງບ່າວລາວຫັ້ນເດ້. ເຂົ້າໃຈ. ແຕ່ປ້າຈະບອກວ່າຊັ້ນນະ ວ່າໄປນອນນຳລາວ ວ່າ ແມ່ນ. ກໍແມ່ນຢູ່ ນອນເຮືອນນຳລາວ. ນອນເຮືອນນຳລາວ ແຕ່ວ່າຂ້ອຍນອນໃນຕຽງຫັ້ນ. ຂ້ອຍບໍ່ຢາກຂຶ້ນນອນໃນເທິງຫັ້ນ ຂ້ອຍເປັນເຂີຍຫັ້ນ. ເຈົ້າບໍ່ໄດ້ຂຶ້ນເທິງນະ ຮູ້ຈັກຢູ່ແລ້ວວ່າປ້ານະບໍ່ມີຜົວເນາະ. ແມ່ນ. ຢ້ານຊາວບ້ານມອງບໍ່ດີຢູ່ແລ້ວ ຄັນຂຶ້ນນອນຫັ້ນນະ. ແຕ່ວ່າລາວຢາກໄປຢູ່ນີ້ ແຕ່ຂ້ອຍມາໃຫ້ມາຢູ່. ຢາກມາຢູ່ນຳເຈົ້ານີ້. ແມ່ນ. ເປັນໄດ້ຫຍັງຢາກມາຢູ່ນຳເຈົ້າບັດນີ້? ບໍ່ຈັກແລ້ວ ຂ້ອຍກໍບໍ່ຮູ້ນຳແລ້ວ. ມັນກະຄະລຳແລ້ວເນາະ. ມັນກະຄະລຳແລ້ວ ຄືຂ້ອຍເວົ້າໃສ່ບ່າວຈ້ອຍຫັ້ນແຫຼະ. ຂ້ອຍວ່າບໍ່ໃຫ້ມາຢູ່ ມັນຢູ່ນີ້ມັນຍາກ ເຮົາຖືຮີດຖືຄອງ. ໜ້ອຍມີການເຂົ້າໃຈຜິດກັນອີກເນາະ. ຈະໄດ້ວ່າ ເຄີຍມາໃຫ້ຢູ່ນີ້ ບໍ່ແມ່ນ. ແຕ່ລາວຢາກຢູ່ອີ່ຫຼີກະ ເຮົາກະ ຢູ່ ຈັກຫຼາຍຊິເວົ້າຄືກັນແດ່ ເຮົາກໍໄດ້ ຈຳເປັນເນາະ. ຈຳເປັນ. ຄັນວ່າລາວຈະຢູ່ອີ່ຫຼີ. ລາວທ່ຽວສອງເທື່ອນີ້ແຫຼະ. ສອງເທື່ອແລ້ວ ທ່ຽວມາຫາເຈົ້ານະ? ສອງເທື່ອນີ້ແຫຼະ. ອໍ ສອງເທື່ອແຫຼະ. ອັນເອື້ອຍນາງລອຍນະ? ແມ່ນ. ທ່ຽວມາຂໍຢູ່ຫັ້ນໃດ? ແມ່ນ ສອງເທື່ອແຫຼະ. ເປັນໃດເຮືອນລາວບໍ່ມີບໍ່ ຈັ່ງວ່າຈັ່ງມາຂໍຢູ່? ຈັ່ງວ່າ ເຮົາກໍຍັງບໍ່ຮູ້. ລາວວ່າຕອນນັ້ນປະໃຫ້ລຸງ ຂ້ອຍກໍບໍ່ຈັກຫຼາຍຄືກັນເດ້ ດຽວນີ້ເດີ ບໍ່ຈັກຮູ້ເລື່ອງຮູ້ລາວເດີ ໂຕນີ້ເດີ. ເຂົາມາຢູ່ນີ້ ການກິນການຢູ່ອີກນີ້ເນາະ. ມັນຍາກ. ຕ້ອງອ້າຍເກິ່ງຄົນດຽວ. ບໍ່ແລ້ວ ການກິນການຢູ່ມັນກໍຊິຜິດກັນລະຫອງລະແຫງເນາະ. ແມ່ນ. ເພາະວ່າເຈົ້າກໍມີຄົວຂອງເຈົ້າ. ແມ່ນ. ລາວກໍມີລູກມີເຕົ້າຂອງລາວ. ແມ່ນ. ມັນແບບນີ້ນະ. ແມ່ນ. ທາງທີ່ດີລະໃຫ້ລາວຢູ່ເຮືອນພຸ້ນແລ້ວ. ແຕ່ຂ້າປົງຜີລາວໄປນະ ປົງຜີແລ້ວ ແລ້ວກໍລາວມາຢູ່ພີ້ເລີຍ. ມາຢູ່ເຮືອນເຈົ້ານີ້. ແມ່ນ. ມາແຕ່ມິດຫັ້ນບໍ່ໄດ້ນອນ ມາທີສອງຫັ້ນເມາະນອນ ບາດນີ້ນອນ ເຂົາວ່າມັນຜິດຮີດຜິດຄອງໄດ໋ປ້າເອີຍ ເຂົາວ່າຢ່າໄປນອນໃນນີ້ໄດ໋ ເຮົາມັນມີຮີດມີຄອງ. ແມ່ນຫຍັງເນາະ ຮີດ 12 ຄອງ 14. ແລ້ວບາດນີ້ກວນໃຫ້ເຮົາໄປເອົາລູກຢູ່ພຸ້ນອີກ ກັບບ່າວອັນເນາະ ກັບບ່າວລາວ ເຮົາກໍບໍ່ໄປ. ໃຜ? ປ້າເຂົາແຫຼະ. ຢາກໃຫ້ເຈົ້ານະໄປເອົາລູກ. ແມ່ນ. ເອົາລູກແບບໃດ? ລູກລາວນະບໍ່? ລູກລາວຫັ້ນແຫຼະ. ຢາກໃຫ້ເອົາລູກລາວມາຢູ່ນຳຢູ່ພີ້. ແມ່ນ. ຢູ່ແນວໃດເຈົ້າກໍມີສອງແລ້ວເນາະ. ແມ່ນ. ແຕ່ຂ້ອຍໄດ້ຍິນເມຍຂ້ອຍເວົ້າມື້ເຊົ້ານີ້ ຄັນວ່າເອົາຜູ້ນ້ອຍຫັ້ນເອົາໄດ້ ຄັນວ່າເອົາຜູ້ໃຫຍ່ຫັ້ນ ຂ້ອຍວ່າ ວະ ຢາກອືດໆນີ້ແຫຼະ ຂ້ອຍເວົ້າແນວນັ້ນໂລດໄດ໋ ອືດໂລດໄດ໋ ມັນຕັດສິນໃຈວ່າອືດໂລດໄດ໋. ຄົນຮູ້ຈັກຄວາມແລ້ວເນາະ. ແມ່ນ. ຄວາມຜູ້ນ້ອຍ ຍັງວ່າເຮົາເວົ້າແນວໃດເຂົາກໍຟັງ. ແມ່ນ. ແນວນີ້ເນາະ ການນອນນຳປ້າ ແທ້ຈິງແລ້ວ ແມ່ນ ນອນໃນເຮືອນ ນອນບ້ານປ້າຊື່ໆນະ. ແມ່ນ ນອນໃນເຮືອນ. ເຮົາຊິເວົ້າວ່າໄປນອນນຳເຮືອນ ນອນນຳປ້າ. ເຂົາເວົ້າບໍ່ຊັດ. ເຂົາເວົ້າບໍ່ຊັດເຈນ. ໂອ້ຍ ເຮັດໃຫ້ມັນວຸ່ນວາຍຍ້ອນເລື່ອງຊ່ຳນີ້ເນາະ. ຂ້ອຍລະເຂົ້າໃຈຜິດ ຄິດວ່າອ້າຍເກິ່ງນະເມົາລະເຮັດໄປໂດຍທີບ. ໂອ້ຍ ເອີຍ ບໍ່ໄດ້ເມົາ ຕາຍແລ້ວວ່າແບບນີ້. ມັນແມ່ນຂ້ອຍກິນເຫຼົ້າ ຂ້ອຍບໍ່ໄດ້ກິນເຫຼົ້າ. ທາງເຂົ້າໃຈຜິດກັນຊື່ໆຊະ. ແມ່ນ. ເຫັນມື້ນັ້ນກໍເມືອ ມື້ນັ້ນກໍບ່າວເຈົ້າວ່າ ອັນເມືອອັນສົ່ງອັນບ່ອນສະພາດບ່ອນອື່ນຫັ້ນເດ້. ລະວ່າຊິເມືອຫຼືບໍ່ ເມືອໂລດເດ້ ເຮົາວ່າ. ເອົາ ກໍເມືອໄວ້ ເອົາ ກໍເມືອແລ້ວ ເຮົາມັນມີວຽກຢູ່ພຸ້ນ ເຮົາວ່າ. ແລ້ວເຈົ້າມານີ້ມາເຮັດຫຍັງຊະ? ມານີ້ຫະ ມາຖ້າບ່າວລາວຊິມານີ້ແຫຼະ. ບ່າວລາວຊິມາເຮັດຫຍັງເພິ່ນນະ? ມາເລື່ອງນອນນຳປ້ານີ້ບໍ່? ຊິແມ່ນລະ ເຮົາກໍບໍ່ຮູ້. ເພາະວ່າຂ້ອຍກໍໄດ້ຍິນນີ້ແຫຼະ ຂ້ອຍກໍຢາກຈະມາຖາມ. ຢອກ ຂ້ອຍກໍງຶດຄືກັນເລີຍ. ເຮັດໄດ້ຈັ່ງ ຂ້ອຍນອນໃນເຮືອນປ້າ ບໍ່ແມ່ນຂ້ອຍນອນນຳປ້າ ບໍ່ແມ່ນ. ໄປຈັດການ ແຕ່ເມຍເຮົານີ້ເວົ້າຫັ້ນບໍ່ ອັນນັ້ນບໍ່ຊັດເຈນ. ລາວບໍ່ເຂົ້າໃຈຫຍັງເນາະ. ລາວບໍ່ເຂົ້າໃຈ. ແຕ່ຫັ້ນເວົ້າຄັກໆແລ້ວເພິ່ນວ່ານອນໃນຄັນໄດ. ໄປນອນໝູ່ບ້ານປ້ານະ ວ່າຊັ້ນເນາະ. ແມ່ນ ບໍ່ແມ່ນວ່ານອນນຳປ້າ. ໂອ້ຍ ຈັກຊິເຮັດໃຫ້ກັນ. ຂ້ອຍກໍງົງຄືກັນ ໄປຖາມນີ້ຂ້ອຍກໍງົງເລີຍ. ຂ້ອຍ ເອົາໄປນອນໃນນັ້ນຫັ້ນ ເບິ່ງອັນຄົນລາວເຖົ້າແກ່ເຂົາມາໂລດແລ້ວ. ຄົນລາວເຖົ້າແກ່ເຂົາໄປໄໝເຮົາ ເຮົາເປັນເຂີຍ. ໂອ້ຍ ຢູ່ໃສ ຄັນບ້ານຂ້ອຍໄປຊູນປ້າໜ້ອຍໜຶ່ງ ເຂົາກໍໄໝແລ້ວເນາະ. ນັ້ນ. ອັນນີ້ຂ້ອຍກໍງຶດຢູ່ ຂ້ອຍຈັ່ງຢາກຈັກມາຖາມເບິ່ງ ແລ້ວແມ່ນເລື່ອງລາວໄປແນວນີ້ຊື່ໆ. ເອີຍ ຕົກໃຈເບິດ. ຂ້ອຍກໍຈົນຄັນຫູ. ວ່ານີ້ບ່າວລາວນະບໍ່ໄດ້ພໍ້ເຈົ້າວ່ານີ້ເນາະ. ວ່າເຂົາໄປກ່ຽວເຂົ້າບ້ານນີ້. ໂອ້ ໂທ້ ຕາຍ ຕາຍ ບາດນີ້ ມີລົດໃໝ່ແລ້ວເນາະ ວັນນີ້ເນາະ. ຂ້ອຍບໍ່? ດັນຍອດວິວໃຫ້ຂ້ອຍແດ່ເດີ. ອ້າຍເກິ່ງ ເວົ້າອ້າຍເກິ່ງນອນນຳປ້າ ນອນຢູ່ບ້ານປ້າ ເຮົາກໍວ່າເນາະ. ກໍເວົ້າ ເຮົາກໍງົງຄືກັນນະ ເພິ່ນວ່າ. ແມ່ນບໍ່ນ້ອງ? ບໍ່ສະບາຍບໍ່ອ້າຍເກິ່ງ? ບໍ່ສະບາຍ. ກໍບໍ່ຈັກຫຼາຍຊິເວົ້ານະ. ແນວນ້ອງລອຍນະ ບໍ່ຈັກຊີບຊິສັງ ເວົ້າໄປເລື້ອຍໆເນາະ ລາວບໍ່ໄດ້ເຂົ້າໃຈນ້ອງລອຍນີ້. ໂອ້ຍ ຕາຍລະ. ເວົ້າໃຫ້ເຂົາຫາຍ. ຜົວບອກວ່ານອນແມ່ນຢູ່ ນອນວ່າເຮືອນປ້າ ນອນໃນເຮືອນປ້າ ໃຜກໍເຫັນ. ເວົ້າມັນເສຍຫາຍຜົວເນາະ. ແມ່ນ ຕັ້ງລາວເວົ້ານະ ເຮົາເວົ້າແນວນັ້ນໂລດ ນ້ອງລອຍໄດ໋ ຕັ້ງເຂົາເວົ້າ ມັນຢາກເວົ້າ. ເອີ ລາວບໍ່ຈະ ບໍ່ເຂົ້າໃຈ. ນີ້ເຮົາຊິເວົ້ານີ້ເດີ ນີ້ ອ້າຍເກິ່ງຢ່າໄປເວົ້າລະ. ເວົ້າ ນີ້ເດີ ເຮົາຊິເວົ້າເດີ. ຄັນສົມມຸດບ່າວລາວມາ ເພິ່ນຮ້າຍ. ໃຜຮ້າຍ? ນ້ອງລອຍ ມີຄຽດຫຍັງ ມີຫຍັງຊ່ວຍກັນນະ ອັນບ່າວລາວ ເຮັດຫຍັງກັບບ່າວລາວ. ຮ້າຍບ່າວລາວບໍ່ ຫຼືຮ້າຍເຈົ້າ? ຮ້າຍບ່າວລາວ. ເຮັດຄືໜ້າຄຶມໃນຖ້ຳນີ້ ບ່າວຈ່ອຍນີ້ ເຮົາບໍ່ເຊື່ອເຮົາເດີ. ນ້ອງລອຍຮ້າຍບ່າວລາວ. ລາວເປັນຄົນບໍ່ມັກປາກ. ບໍ່ແຫຼະ ລາວກໍມີແນວຮ້າຍແຫຼະເນາະ. ເຮົາບໍ່ຈັກວ່າລາວຮ້າຍບໍ່ຮ້າຍ ເຮົາບໍ່ຮູ້ເດ້ນີ້. ແລ້ວເຮົາບອກວ່າຕ້ອງເວົ້າແດ່ກັບບ່າວລາວເດີ ບໍ່ໄດ້ເວົ້າແນວໃດເດີ ເຮົາກໍເວົ້າໂລດແຫຼະ ກໍວ່າ ອັນບ່າວຈ່ອຍບ່າວນັ້ນມານັ້ນໄດ້ ຈັ່ງເວົ້າອັນນັ້ນ ລາວຈົນອອກປາກເອງ. ນ້ອງລອຍນະ? ບໍ່ ບ່າວລາວຈົນວ່າ ຈົນອອກປາກເອງ. ລາວວ່າ ເຮົາບໍ່ໄດ້ເຄີຍໄດ້ຍິນບ່າວລາວເວົ້າແນວນັ້ນ. ບ່າວລາວລາວເວົ້າແນວໃດບາດນີ້? ລາວວ່າ ຄັນບ່າວຈ່ອຍບ່າວຫວານວຽງມາແນວໃດຈັ່ງປາກດັງຂະໜາດວ່າ ບັດເຮົາມາກໍແນວໃດຈັ່ງເຮັດໜ້າຄຶ້ມໃສ່ ແນວນັ້ນ. ບໍ່ແລ້ວ ບາງທີລາວຢ້ານບ່າວລາວກໍມີເນາະ. ແມ່ນ ເຮົາກໍບໍ່ຮູ້ຄືກັນ. ກໍບໍ່ໄດ້ວ່າ ແຕ່ວ່າເຮົາປາກໝົດຄູ່ຄົນ ບໍ່ໄດ້ວ່າແນວໃດ. ຈຸທີມງານເຂົານະ ໃຫ້ປາກໝົດຄູ່ຄົນ ເຮົາກໍບອກວ່າແນວນັ້ນ ເຂົາວ່າ. ຈົນເຮົາຮ້າຍ ມື້ຄືນນີ້ກໍເຮົາກໍຮ້າຍ ເຮົາຮ້າຍອີ່ຫຼີມື້ຄືນນີ້. ບໍ່ເຊື່ອຖາມເມຍເຮົາດູ ເຮົາຮ້າຍອີ່ຫຼີ. ເວົ້າບັດເວົ້າບໍ່ສັດຈະ ຈະເວົ້າບໍ່ສັດຈະ ໄປເຮັດໃສ່ເຂົາ ຢາກເຂົາກໍຍັງຮ້າຍໃສ່ເຂົາອີກ ເຮັດຄຶ້ມອີກ. ໃຜຮ້າຍໃສ່? ເມຍເຈົ້ານະ? ຮ້າຍບ່າວລາວຫັ້ນແຫຼະ. ເມຍເຈົ້າ ຈັກຮ້າຍຫຍັງ ຈັກເລື່ອງຫຍັງເລີຍນະ ບ່າວຈ່ອຍ. ບໍ່ແລ້ວ ເມຍເຈົ້າລາວເປັນຄົນແບບນັ້ນ ຂ້ອຍຮູ້ຈັກ. ລາວເປັນຄົນແບບນັ້ນແຫຼະເກິ່ງ. ຄົນມັນໜ້າກໍຢ່າແລ້ວເຮີ້ຍ. ລາວຊິຮູ້ຈັກຮ້າຍຜູ້ໃດ? ບໍ່ ອັນນັ້ນກໍເວົ້ານຳແດ່ ເຫັນວ່າກໍໄດ້. ລາວເວົ້າ ລາວເວົ້າ ລາວບໍ່ກ້າເວົ້າຊື່ໆ ລາວບໍ່ກ້າສະແດງອອກ. ເວົ້າວ່າການສະແດງເວົ້າ ຄືມັນບ່າວຈ່ອຍມາ ຫຼືບ່າວມົດມາ ຫຼືຜູ້ໃດມາ ບ່າວວຽງບໍ່ ຫຼືບ່າວລາວ ສາວໄລ ກໍຕ້ອງເວົ້າແຫຼະ. ແນວໃດຈັ່ງກໍດີ ແນວໃດຈັ່ງມ່ວນກໍເວົ້າກັນເຮີ້ຍ ພໍຫຍອກກໍຫຍອກ ພໍຫົວກໍຫົວ ໃຫ້ເຮັດແນວນັ້ນ. ບາດນີ້ຂ້ອຍກໍໄດ້ຍິນຄຳຕອບຈາກອ້າຍເກິ່ງແລ້ວ ອ້າຍເກິ່ງເອີຍ. ນະ ສະຫວ່າງແລ້ວບາດນີ້. ກໍສະຫວ່າງ. ແທ້ຈິງແລ້ວອ້າຍເກິ່ງບໍ່ໄດ້ແມ່ນຄົນຊົ່ວຮ້າຍເຖິງຂັ້ນຊິໄປ ໂອ້ຍ ຈັດການປ້າເນາະ. ບໍ່ ມັນແມ່ນເຮົາຊິເວົ້າແນວນັ້ນ. ຄັນຊັ້ນໃຫ້ຊິນົບໃຫ້ອັນຜ້າ ຜ້າຫົວເຮົາໂລດ ສະບານກັນໂລດມື້ນີ້ນັ້ນ. ເອົາ ຊັ້ນນະ ໂອເຄ ຊັ້ນນະ ຄລິບນີ້ກໍໄດ້. ໄປ ຈົບຄລິບໄປກ່ອນ ຈົບຄລິບລົງກ່ອນ. ສະບາຍດີອ້າຍເກິ່ງ. ສະບາຍດີ ສະບາຍດີ.